ສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໂດຍຜູ້ແທນກອງປະຊຸມແມ່ນໄດ້ເປັນເອກະພາບຮັບຮອງເອົາບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມຄາດໝາຍສູ້ຊົນໃນ 5 ປີຕໍ່ໜ້າ, ພ້ອມທັງໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານພັກນະຄອນຫຼວງວຽງຈັນຊຸດໃໝ່, ໂດຍໄດ້ເລືອກເອົາສະຫາຍ ອະນຸພາບ ຕຸນາລົມ ເປັນເລຂາຄະນະພັກອີກສະໄໝໜຶ່ງ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ໄດ້ອັດລົງດ້ວຍຜົນສຳເລັດໃນວັນທີ 26 ກັນຍາ 2025 ເຊິ່ງມີຜູ້ແທນສົມບູນເຂົ້າຮ່ວມທັງໝົດ 373 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດທົ່ວນະຄອນຫຼວງວຽງຈັນ ຈຳນວນ 26,641 ສະຫາຍ. ກອງປະຊຸມໂດຍການເຂົ້າຮ່ວມຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍແຂກຖືກເຊີນຈາກຂັ້ນສູນກາງ, ນັກປະຕິວັດອາວຸໂສ, ບຳນານ, ຜູ້ຊົງຄຸນວຸດທິ, ນັກທຸລະກິດ, ນັກຮຽນຮູ້, ປັນຍາຊົນ, ພ້ອມດ້ວຍສື່ມວນຊົນຈາກຂັ້ນສູນກາງ ແລະ ຂັ້ນນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ດຳເນີນໄປພາຍໃຕ້ຄຳຂວັນ ຍົກສູງບົດບາດການນຳພາຂອງອົງຄະນະພັກ, ສ້າງສະຕິເຄົາລົບປະຕິບັດກົດໝາຍທົ່ວສັງຄົມ, ເພີ່ມທະວີຄວາມສາມັກຄີປອງດອງ, ຮ່ວມພັດທະນານະຄອນຫຼວງວຽງຈັນ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ກາຍເປັນນະຄອນຫຼວງທີ່ໜ້າຢູ່, ຍືນຍົງ ແລະ ທັນສະໄໝ. ເຊິ່ງບັນດາສະຫາຍຜູ້ແທນກອງປະຊຸມໄດ້ຍົກສູງຄວາມຮັບຜິດຊອບ, ສຸມສະຕິປັນຍາຂອງຕົນ, ຄົ້ນຄວ້າ, ປະກອບຄຳຄິດຄຳເຫັນຕໍ່ເນື້ອໃນບົດລາຍງານຢ່າງກົງໄປກົງມາ, ດ້ວຍບັນຍາກາດທີ່ຟົດຟື້ນ ແລະ ມີຜົນສຳເລັດຕາມຈຸດປະສົງທີ່ວາງໄວ້. ໃນນັ້ນໄດ້ລົງປະຊາມະຕິຢ່າງເປັນເອກະສັນ, ຮັບຮອງເອົາບັນດາເນື້ອໃນທີ່ສຳຄັນເຊັ່ນ ຄົ້ນຄວ້າ ແລະ ປະກອບຄຳເຫັນໃສ່ຮ່າງລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມຂອງສອງພາກ ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນສະໄໝທີ 7 ພ້ອມທັງໄດ້ຕີລາຄາສູງຕໍ່ດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນ ໃນການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ໃນໄລຍະ 5 ປີທີ່ຜ່ານມາ ແລະ ເປັນເອກະສັນຮັບຮອງເອົາທິດທາງແຜນການ ແລະ ຄາດໝາຍສູ້ຊົນໃນ 5 ປີຕໍ່ໜ້າ 2026 ເຖິງ 2030. ຜູ້ແທນກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດເລືອກເອົາຄະນະບໍລິຫານງານພັກນະຄອນຫຼວງວຽງຈັນຊຸດໃໝ່, ເຊິ່ງມີຜູ້ອອກສະໝັກຮັບເລືອກຕັ້ງທັງໝົດ 46 ສະຫາຍ, ເລືອກເອົາ 41 ສະຫາຍ, ຍິງແປດສະຫາຍ ແລະ ຜ່ານກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານພັກນະຄອນຫຼວງວຽງຈັນຄັ້ງທີ 8 ໄດ້ເລືອກຕັ້ງເອົາຄະນະປະຈຳພັກນະຄອນຫຼວງວຽງຈັນ 13 ສະຫາຍ, ຍິງສອງສະຫາຍ, ເລືອກເອົາສະຫາຍ ອະນຸພາບ ຕຸນາລົມ ເປັນເລຂາຄະນະບໍລິຫານງານພັກ, ເລືອກເອົາສະຫາຍ ອາດສະພັງທອງ ສີພັນດອນ ແລະ ສະຫາຍ ສິລິລາດ ທົງສິນທອງເພັງ ເປັນຮອງເລຂາຄະນະບໍລິຫານງານພັກ ແລະ ເລືອກເອົາສະຫາຍ ບຸນເພັງ ສີນະວົງພອນ ເປັນປະທານກວດກາພັກນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຄັ້ງນີ້ຍັງໄດ້ເປັນກຽດຢ່າງສູງຮັບຟັງການໂອ້ລົມຂອງສະຫາຍ ທອງລຸນ ສີສຸລິດ. ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຄະນະບໍລິຫານງານພັກຊຸດທີ 7 ທີ່ຜ່ານມາ ທີ່ໄດ້ນຳພາຊີ້ນຳພະນັກງານ, ສະມາຊິກພັກ, ປະຊາຊົນບັນດາເຜົ່າທົ່ວນະຄອນຫຼວງວຽງຈັນ ເປັນເຈົ້າການໃນການປະຕິບັດໜ້າທີ່ການເມືອງຂອງຕົນ, ຍາດໄດ້ຜົນສຳເລັດໃນຫຼາຍດ້ານ. ພ້ອມກັນນັ້ນ, ສະຫາຍກໍໄດ້ຊີ້ນຳຕໍ່ຄະນະບໍລິຫານງານພັກຊຸດໃໝ່ ໃຫ້ສືບຕໍ່ປັບປຸງ, ແກ້ໄຂຈຸດອ່ອນ, ຂໍ້ຄົງຄ້າງ ແລະ ນຳເອົາທິດທາງແຜນການທີ່ເປັນເອກະພາບກັນພາຍໃນກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 9 ໃນຄັ້ງນີ້ໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ມີປະສິດທິຜົນສູງ. ໃນໂອກາດນີ້ ຂ້າພະເຈົ້າກໍຂໍມີບາງຄວາມເຫັນຕໍ່ຄະນະບໍລິຫານງານຂອງອົງຄະນະພັກນະຄອນຫຼວງວຽງຈັນຊຸດໃໝ່ ແລກປ່ຽນກັບບັນດາສະຫາຍດັ່ງນີ້. ພາຍຫຼັງກອງປະຊຸມໃຫຍ່ສິ້ນສຸດລົງ, ໃຫ້ບັນດາສະຫາຍຮີບຮ້ອນແບ່ງງານ, ແບ່ງຄວາມຮັບຜິດຊອບ, ທັງມອບໝາຍໜ້າທີ່ໃຫ້ກັນໃຫ້ທັນເວລາ ຢູ່ໃນຄະນະພັກ, ຢູ່ໃນຄະນະປະຈຳ, ຢູ່ໃນຄະນະກວດກາຂອງອົງຄະນະພັກ, ໃຫ້ລົງມືເຮັດວຽກໂລດ. ເພາະເວລາ ແລະ ຄວາມຮຽກຮ້ອງຕ້ອງການ ບໍ່ລໍຖ້າໃຫ້ມີຄວາມຊັກຊ້າແກ່ຍາວອີກແລ້ວ. ວຽກງານຜັນຂະຫຍາຍມະຕິຂອງກອງປະຊຸມຄັ້ງທີ 8 ຂອງບັນດາສະຫາຍນີ້ ມັນບົ່ງບອກເຖິງຄວາມຮີບຮ້ອນ, ເ ຖິງຄວາມຕໍ່ເນື່ອງ, ຄວາມເປັນລະບົບ ແລະ ຕ້ອງມີການຫັນປ່ຽນທີ່ເລິກເຊິ່ງແຕ່ຫົວທີໄປໂລດ. ອັນນັ້ນອັນໜຶ່ງ. ສອງ, ບັນດາສະຫາຍຈະໄດ້ເອົາບັນຫາຂໍ້ຄົງຄ້າງທີ່ບັນດາສະຫາຍໄດ້ຊອກເຫັນ ທີ່ພາຍຫຼັງປະຕິບັດມະຕິກອງປະຊຸມໃຫຍ່ຂອງພວກສະຫາຍຄັ້ງທີ 7 ທີ່ຜ່ານມານັ້ນ ໃຫ້ມາຈັດລຽງເປັນບຸລິມະສິດ, ໃຫ້ມາຈັດລຽງເປັນບຸລິມະສິດ ເພື່ອໃຫ້ມີການແກ້ໄຂໃຫ້ຕົກໄປເປັນກ້າວໆ ແຕ່ລະອັນ ແຕ່ລະອັນ ຈົນກວ່າຈະສາມາດແກ້ຕົກໄປໃຫ້ໝົດ. ອັນນີ້ໃຫ້ໄວເທົ່າທີ່ຈະໄວໄດ້. ອັນທີສາມ ຂໍສະເໜີວ່າ ໃຫ້ສືບຕໍ່ສ້າງນະຄອນຫຼວງກາຍເປັນບັນດາໃຈກາງຂອງປະເທດ ຄືໄດ້ເວົ້າມາເມື່ອກີ້ນີ້ນະ ໃຫ້ມີການປ່ຽນແປງຢ່າງຮອບດ້ານ ເຫັນປະຈັກຕາ ແຕ່ລະມື້ແຕ່ລະວັນ. ຖ້າວ່າການປ່ຽນແປງທີ່ດີເຫັນປະຈັກຕາຂຶ້ນທຸກໆມື້ນັ້ນ ມັນຈະເປັນຕົວຢ່າງໃຫ້ແຂວງຕ່າງໆໃນທົ່ວປະເທດ ເປັນກຳລັງຈູງໃຈໃຫ້ການພັດທະນາທ້ອງຖິ່ນ ດ້ວຍແຜນການ, ແຜນງານ, ໂຄງການ ເພື່ອປັບຕົວຢ່າງທັນການ ແລະ ຕ້ານປາກົດການຫຍໍ້ທໍ້, ແກ້ບັນຫາທີ່ເກີດຂຶ້ນຢ່າງທັນການເດັດຂາດ ໂດຍການນຳເອົາຂໍ້ສະເໜີ ແລະ ການສົ່ງຂ່າວທີ່ສ້າງສັນ ຖືກຕົວຈິງຂອງມະຫາຊົນ, ຂອງພະນັກງານ, ທະຫານ, ຕຳຫຼວດ, ປະຊາຊົນ ທີ່ດຳລົງຊີວິດຢູ່ນະຄອນຫຼວງວຽງຈັນນີ້ ເຂົ້າມາສຶກສາຄົ້ນຄວ້າ ແລະ ແກ້ໄຂຢ່າງຈິງຈັງແທ້. ອັນທີສີ່ ນະຄອນຫຼວງວຽງຈັນຕ້ອງຮັບປະກັນວຽກງານປ້ອງກັນຊາດ ທຳຄວາມສະຫງົບໃຫ້ໄດ້ຢ່າງໜັກແໜ້ນ. ປະຕິບັດແນວທາງປ້ອງກັນຊາດ ທຳຄວາມສະຫງົບທົ່ວປວງຊົນຮອບດ້ານໃຫ້ດີທີ່ສຸດ. ຮັກສາມູນເຊື້ອ ເພາະວ່ານະຄອນຫຼວງວຽງຈັນເຮັດດີຢູ່ແລ້ວ ໃນໄລຍະທີ່ຜ່ານມາ. ພວກເຮົາຈະເຫັນໄດ້ວ່າທຸກໆເຫດການທີ່ເກີດຂຶ້ນ ຈະເປັນກອງປະຊຸມສາກົນ, ຈະເປັນການຕ້ອນຮັບຄະນະຜູ້ແທນຕ່າງປະເທດ ຫຼືວ່າຈະເປັນການຈັດບັນດາເຫດການຕ່າງໆຂອງລະດັບຊາດ, ລະດັບໂລກຢູ່ໃນນະຄອນຫຼວງວຽງຈັນນີ້ ພວກສະຫາຍໄດ້ຮ່ວມກັບພາກສ່ວນທີ່ກ່ຽວຂ້ອງ ຮັບປະກັນຄວາມປອດໄພ 100 ສ່ວນ 100. ອັນທີຫ້າ ຂ້າພະເຈົ້າຄິດວ່າການສ້າງໃຫ້ນະຄອນຫຼວງໄດ້ມີການສັນຈອນສະດວກປອດໄພ, ແກ້ໄຂສິ່ງທີ່ເກີດຂຶ້ນໃນ ທີ່ຖືກປະຊາຊົນພົນລະເມືອງຈົ່ມວ່ານັ້ນ ໃຫ້ຫຼຸດໜ້ອຍຖອຍລົງໃຫ້ໄດ້. ຂ້າພະເຈົ້າຂໍເວົ້າອີກເທື່ອໜຶ່ງວ່າ ພວກເຮົາຢາກພະຍາຍາມຫຼີກເວັ້ນອັນທີ່ເອີ້ນວ່າ ຄິດແນວໜຶ່ງ ຢາກໄດ້ແນວໜຶ່ງ ພັດໄປໄດ້ແນວອື່ນ. ອັນນີ້ນະ ຢາກສະເໜີແນວນັ້ນແຫຼະ. ຍົກຕົວຢ່າງວ່າ ນະຄອນຫຼວງວຽງຈັນຕ້ອງມີເສັ້ນທາງທີ່ປອດໂປ່ງ ກວ້າງຂວາງ, ສັນຈອນສະດວກ, ຫຼຸດຜ່ອນການລົດຕິດ, ຫຼຸດຜ່ອນອຸບັດຕິເຫດ. ຄວາມຄິດອັນນີ້ແມ່ນດີແລ້ວ, ແຕ່ສິ່ງທີ່ເກີດຂຶ້ນຊຸມື້ນີ້ ເຮັດໃຫ້ເສັ້ນທາງແຄບເຂົ້າ, ເຮັດໃຫ້ລົດຕິດຫຼາຍກວ່າເກົ່າ, ອຸບັດຕິເຫດກໍອາດຈະຫຼາຍຂຶ້ນຕາມທ້ອງຖະໜົນ. ອັນນີ້ພວກສະຫາຍຕ້ອງຕັ້ງໃຈແກ້ໄຂແທ້ໆ. ກອງປະຊຸມຍັງໄດ້ຮຽກຮ້ອງມາຍັງຄະນະພັກ, ອົງການປົກຄອງທຸກຂັ້ນ, ສະມາຊິກພັກ, ພະນັກງານ, ກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າໃນທົ່ວນະຄອນຫຼວງວຽງຈັນ ຈົ່ງເສີມຂະຫຍາຍນ້ຳໃຈຮັກຊາດ, ຄວາມສາມັກຄີເປັນເອກະພາບ, ຄວາມເປັນເອກະລາດ, ເປັນເຈົ້າຕົນເອງ ແລະ ຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງຂອງຕົນ, ເຮັດໃຫ້ມະຕິກອງປະຊຸມໃຫຍ່ຂອງອົງຄະນະພັກໃນຄັ້ງນີ້ ໄດ້ຮັບການຈັດຕັ້ງປະຕິບັດ, ຫັນເປັນແຜນການ, ໂຄງການລະອຽດເຂົ້າສູ່ວຽກງານຕົວຈິງໃຫ້ມີຄຸນນະພາບ, ເພື່ອຮັບປະກັນໃຫ້ແກ່ອົງຄະນະພັກນະຄອນຫຼວງວຽງຈັນ ມີຄວາມເຂັ້ມແຂງໜັກແໜ້ນ ແລະ ສາມາດຍາດໄດ້ຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ.